ບ່າວຈັນເອົາຂະໜົມມາຝາກເນາະ ລັກເອົານຳອັນນ່າຄູ່ແຝດເຈົ້າຢູ່ເຮືອນ ແມ່ນ້ອງເຊີ. ໂອ້ ເຫັນຄລິບມື້ນັ້ນ. ທີ່ໃດກໍ? ເຫັນຄລິບ. ເຫັນຄລິບ ອ້າຍໃສ່ນຳກັນກັບເອື້ອຍລາວ. ຄືບໍ່? ແລ້ວແມ່ໃຈດີເວົ້າວ່າ ອ້າວ ຄືຄືແທ້. ແຕ່ວ່າລາວຂາວ ເຈົ້າດຳລາວ. ບໍ່ ໃຜກໍວ່າ ນີ້ລູກບ່າວຈັນງາມບໍ່? ແລ້ວໃຜກໍວ່າ ງາມເດ້. ແມ່ໃຈດີເວົ້າ ງາມແຮງເນາະ ຕາລາວກໍງາມເບິດ. ເພິ່ນຕາໃຫຍ່ ອ້າຍບໍ່ໄດ້ຄຽດນ້ອງເພິ່ນດອກ ຄິດວ່າບໍ່ໄດ້ຕຳດ້ວຍຊ້ຳ ເພາະວ່າບໍ່ໄດ້ຍິນສຽງປຸປິເລີຍນະ ຕອນນະ. ໃຊ່ ມັນບໍ່ໄດ້ແຕກ. ບໍ່ໄດ້ແຕກ ມັນບຸບເຂົ້າຊື່ໆ. ບຸບເຂົ້າ ແລ້ວຍຸກອອກກໍໄດ້. ຍຸກອອກ ເຮັດໄດ້ຊະເນາະ ລົດລາງມັນກໍຍ່ອມມີການບາດມີແຜເນາະ ທຳມະດາ. ເບິ່ງແດ່ ລົດຂ້ອຍໄປໝົດແລ້ວ. ເບິດແລ້ວນະ. ປ້າ ຂ້ອຍຄິດວ່າຕົກໃຈແຮງອີ່ຫຼີພວກມັນນະ. ລົດເຈົ້າດັງແລ້ວບໍ່ພວງມາໄລ? ກຳລັງຄ່ອຍງອກໆໆໆໜ້ອຍໜຶ່ງ. ດັງແລ້ວບໍ່? ໃກ້ແລ້ວ ຍັງບໍ່ດົນ. ຈັກທີ່ໃດເນາະ. ເປັນອັນດຽວກັນເບິດເນາະ. ບໍ່ໄດ້. ຍີ່ຫໍ້ນີ້. ເນາະ ຕັດພາບມາທາງພີ້ ພີ່ນ້ອງເອີຍເນາະ ກະຖືວ່າທາງບ່າວຈັນເນາະ ໄດ້ຫວນຄືນເຂົ້າມາໝູ່ບ້ານກະຮັບ ພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດເດີ ພີ່ນ້ອງເດີ. ຕອກບ້ານເຮືອນຊານຂອງນ້ອງແຕງຈິງເນາະ ກະຖືວ່າສຳເລັດສ່ວນຫຼັງຄາ ພີ່ນ້ອງເອີຍເນາະ ມີແຕ່ວ່າລຸ້ນກັນວ່າຊິມີການຕໍ່ເຕີມທັງຕະລຸ່ມຕະລ່າງເພີ່ມເຕີມອີກບໍ່ເນາະ ກະ ເອົາ ຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນເດີ ພີ່ນ້ອງເອີຍເນາະ. ໂທ້ ອາກາດຮ້ອນໆ ພີ່ນ້ອງເອີຍເນາະ ທາງນ້ອງໆເພິ່ນພາກັນອອກມານອນຢູ່ພີ້ເດີເນາະ. ໂອ້ຍ ສະບາຍດີ. ໂທ້ ເນາະ ພາກັນເຮັດຫຍັງຢູ່? ເຫັນແມ່ເຈົ້າບອກມື້ກີ້ນີ້ ຄືວ່າໄກ່ຕາຍອີກແລ້ວບໍ່? ໂອ້ ຕາຍເລື້ອຍແທ້ພີ່ນ້ອງ ໄກ່ກໍໄດ້ເນາະ ມັນຮ້ອນ. ບໍ່ເອົານ້ຳໃຫ້ມັນກິນບໍ່ຈັກ? ບໍ່ ມາແຕ່ສະຫວັນເດ້ ມັນໄກ. ໂອ້ ເພິ່ນຫາກະນຳສົ່ງມາແຕ່ສະຫວັນພຸ້ນ. ແມ່ນ. ມື້ວານກໍຕາຍໂຕໜຶ່ງ. ໂອ້ ຕາຍຄັກແທ້ພີ່ນ້ອງເອີຍເນາະ. ເພິ່ນກຳລັງເຮັດຫຍັງລູກອັນນີ້? ກໍຊິເຮັດຕຽງ. ຕຽງນັ່ງຫຼິ້ນ ນັ່ງນອນຫຼິ້ນຕອນເວັນ ຕອນເວັນ. ໂອ້ ແຕ່ວ່າຍັງບໍ່ມີແນວປູບາດນີ້ເນາະ ຊິເອົາຫຍັງປູມັນ? ເພິ່ນຊິ ຍັງບໍ່ມີ. ລະບ່າວຫາກັນມາແຕ່ບ້ານ ລັກຂະໜົມອັນແມ່ນ້ອງເຊີມາ ເອົາໄວ້ສູ່ກັນກິນກັບນ້ອງໆເດີ. ປັນກັນເດີ. ຊັ້ນລະວ່າພີ່ນ້ອງເອີຍເນາະ. ທາງແມ່ເພິ່ນວ່າໄກ່ຈັກໂຕມື້ນີ້? ສອງ. ສອງ. ໂອ້ຍເນາະ ເພິ່ນແບ່ງເມືອໃຫ້ອັນທີມງານກິນເລື້ອຍຢູ່ພີ່ນ້ອງເອີຍເນາະ. ປັນກັນເດີລູກເດີ ປັນກັນເດີ. ປັນກັນກິນ ປັນກັນກິນເນາະ. ເອົາ ຈັ່ງຊັ້ນລະບ່າວໄປອັນເບິ່ງອັນນ້ອງສີດອກແຄກ່ອນເນາະ. ໂອເຄ ອີ່ຫຼ້າ ໄປເນາະ. ດຽວຊິມາດິນນຳໃໝ່ເດີ. ສະບາຍດີ. ເອົ້າ ເຮີ້ຍ ຢ່າຍາດກັນເດີ ຢ່າຍາດກັນ ຢ່າຍາດກັນເນາະ. ໂອ້ຍ ອ່ະເນາະ ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ ເຂົ້າມາຫາທາງຄອບຄົວຂອງນ້ອງດາດາເດີພີ່ນ້ອງ ຊື່ລາວເນາະ ພີ່ນ້ອງເນາະ. ຊື່ທີ່ພວກເຮົາເອີ້ນຮຽກກັນນີ້ກໍແຄ່ອັນວ່າ FC ເພິ່ນຕັ້ງໃຫ້ພີ່ນ້ອງເອີຍເນາະ ສາວສີດອກແຄນີ້ວ່າຊັ້ນຊະເນາະ. ມື້ນີ້ກໍແວະວຽນເຂົ້າມາຮອດເຮືອນຮອດຊານຂອງນ້ອງເພິ່ນຄືເກົ່າພີ່ນ້ອງເອີຍເນາະ. ມີເລື່ອງລາວ ມີເລື່ອງລາວດີໆອີ່ຫຍັງເນາະ ເຂົ້າມາຫານ້ອງເພິ່ນແດ່ພີ່ນ້ອງເອີຍ. ຫຼັງຈາກທີ່ບ່າວຈັນກັບບ້ານລົງໄປເນາະ ກະເຫັນຫຼາຍຄູ່ຫຼາຍຄົນເຂົ້າມາຢ້ຽມມາຢາມມາແວ່ເນາະ ຈົນສອງແມ່ລູກລາວຈົນບໍ່ງ່ວງບໍ່ເຫງົາພຸ້ນແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ກະມາທັກຖາມເບິ່ງເພີ່ມເຕີມການເປັນຢູ່ພີ່ນ້ອງເອີຍເນາະ ຈັກຊິຊ່ອຍເຫຼືອນ້ອງເພິ່ນແບບໃດແດ່ເນາະ. ກະຕິດຕາມເບິ່ງນຳກັນພີ່ນ້ອງເອີຍ ມີອີ່ຫຍັງແດ່ເນາະ ຊິເກີດຂຶ້ນກັບຄອບຄົວຂອງລາວວ່າຊັ້ນຊະພີ່ນ້ອງເອີຍ. ປ້າ ຫຼັງບ້ານເພິ່ນແມ່ນເພິ່ນຖາງອັນນັ້ນຮຽບຮ້ອຍເບິດແລ້ວນີ້ເນາະ ພີ່ນ້ອງເນາະ. ເພິ່ນຖາງອັນ ໂອ້ ໄຮ່ຮຽບຮ້ອຍເບິດແລ້ວພີ່ນ້ອງເອີຍ ນີ້ເນາະ. ຫຼັງບ້ານເພິ່ນ ໂອ້ຍ ຂີ້ງໍເດ້ ບາດມື້ເພິ່ນຈູດນີ້ພີ່ນ້ອງເອີຍເນາະ ຄຸລຸກຄຸກກົວແລ້ວນີ້. ໂອ້ຍເນາະ ກະມາຫາທາງອັນ ຄູ່ແຝດແມ່ນ້ອງເຊີເພິ່ນກ່ອນເນາະ. ໂອ້ ໄປທາງໃດເດ້ເນາະ ສາວສີດອກແຄເຮົາເນາະ ເຫັນແຕ່ແມ່ນັ່ງຜູ້ດຽວ. ໂອ້ ໄປໃສເດ້ເນາະນີ້ເນາະ. ສະບາຍດີແມ່. ສະບາຍດີ. ໂອ້ ເບິ່ງໆໆ ພີ່ນ້ອງເອີຍ. ໂອ້ ຮ້ອນເນາະ ອາກາດຜະລຶກອີ່ຫຼີ. ຕິໂທ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ແມ່? ແລ້ວບໍ່ແລ້ວເນາະ. ມີຫຍັງກິນແລງມື້ນີ້? ໂອ້ ເພິ່ນຊື້ປາມື້ນີ້. ໂອ້ ພີ່ນ້ອງເອີຍເນາະ ເບິ່ງໆ. ໂອ້ ເພິ່ນມາແຕ່ຫວຽດພຸ້ນ. ໂອ້ ຄົນອັນດາທາງເຮົາໄປຫວຽດຫຼາຍໆເດ້ພີ່ນ້ອງ ເພາະວ່າຫວຽດເພິ່ນຂາຍນ້ຳມັນຖືກກວ່າ ວ່າຊັ້ນຊະເນາະ. ກໍເລີຍອັນພາກັນໄປເຕີມນ້ຳມັນຢູ່ພຸ້ນ ພີ່ນ້ອງເອີຍ. ຄືໄດ້ຍິນສຽງແວ່ວໆຢູ່ທາງພີ້ເນາະ. ໂອ້ ໃສ ຢາກໄດ້ຢູ່ເດ້ດອກແຄກໍໄດ້ພີ່ນ້ອງເອີຍ. ເມືອຕົ້ມ ເມືອງນັ້ນກໍຫຼາຍຢູ່. ອໍ ກຳລັງເຮັດອີ່ຫຍັງເນາະອັນນີ້ພີ່ນ້ອງເອີຍເນາະ. ຮ້ອນເນາະ ບໍ່ຊຽງເນາະ. ຮ້ອນໆ ສະບາຍດີພີ່ນ້ອງເອີຍ. ໂອ້ ຫາກໍມາຮອດ ຂ້ອຍກໍໄດ້ ຫາກໍມາຮອດ. ພີ່ນ້ອງເອີຍເນາະ. ຕົ້ມໝາກຍົກກັນ ຢາກຢູ່. ມາ ມາ ໂອ້ ມາແລ້ວ ມາແລ້ວ ຂໍຂອງລາວເນາະ ດຽວນີ້. ໂອ້ ແມ່ນບໍ່ນີ້ພີ່ນ້ອງເອີຍເນາະ. ໃຫ້ເພິ່ນເຮັດກິນກ່ອນເນາະ. ບໍ່ ແບບຖ້າຊິກິນກໍໃຫ້ເອົາດຽວນີ້ເລີຍ ບໍ່ຊຽງ. ໄປລະ ພີ່ນ້ອງເອີຍ ສະບາຍດີເດີເນາະ. ກຳລັງເຮັດອີ່ຫຍັງອັນນີ້? ມາແຕ່ຫວຽດ. ໂອ້ ມາແຕ່ຫວຽດພຸ້ນມື້ນີ້. ໂດຍ ມາຊື້ນ້ຳມັນໃຫ້ເຂົາຖາງສວນ. ໂອ້ ເພິ່ນຊິໃຫ້ຄົນຖາງສວນໃຫ້ມື້ອື່ນ. ໂດຍ. ໂອ້ ຊື້ນ້ຳມັນແພງບໍ່ ລິດເທົ່າໃດຢູ່ພຸ້ນ? ຕຸກໜຶ່ງ 130,000 ນ້ອງຊື້. ຕຸກ 130,000 ຕຸກນ້ອຍຕຸກໃຫຍ່ເນາະບັດ. ຕຸກ 5 ລິດ. ໂອ້ຍ ຖືກຢູ່ຊະພີ່ນ້ອງເນາະ. ໂດຍ ຖ້າວ່າຢູ່ບ້ານເຮົານີ້ ໂອ້ ແພງເດ້ ຢູ່ບ້ານເຮົາ. ບໍ່ໄດ້ດອກ ສ່ຳອັນນ່າ ແສນ ອັນນັ້ນນະ ພີ່ນ້ອງເອີຍເນາະ ຕຸກໜຶ່ງນະ. ເຮັດກິນກ່ອນ ເຮັດກິນກ່ອນກໍໄດ້ເນາະ. ເອົາໄວ້ມື້ໂອກາດເໝາະໆກ່ອນກໍໄດ້ ຈັ່ງເກັບໄວ້ໃຫ້. ເໝາະຢູ່ບໍ່ມື້ນີ້? ໂອ້ ມັນຄືຮ້ອນແທ້ພີ່ນ້ອງເອີຍເນາະ. ອໍ ເພື່ອໃດໄຂ່ຍ່ອຍ ຜະລຶກອີ່ຫຼີ. ເຮັດເລີຍ ເຮັດເລີຍເນາະ ເພື່ອບໍ່ເປັນການເສຍເວລາ. ຊື້ມາຈັກພັນນີ້? ອັນນີ້ບໍ່ ຊື້ 40,000 ດົງ. 40,000 ດົງ. ໂດຍ ໂອ້ 40,000 ດົງນີ້ ອັນ ເທົ່າເງິນເຮົາຈັກພັນເນາະ? 35 ຫຼືວ່າ 30 ພັນປະມານ. ເນາະ ພີ່ນ້ອງເອີຍ ເອົາ ເຮັດໂລດ ເຮັດໂລດເນາະ. ເຮັດກິນ ເຮັດກິນ. ທາງຕູ້ແມ່ລາວ ອັນ ລາວວ່າຍັງບໍ່ທັນໄດ້ກິນເຂົ້າ ລາວຖາມລາວມື້ກີ້ນີ້. ແມ່ບໍ່? ຈັກ ລາວລືມ. ປາຫວຽດເນາະ ອັນນີ້ພີ່ນ້ອງເອີຍ ປາມາຈາກທະເລຫວຽດເດີເນາະ. ກະ ອັນ ນັ່ງລົດໄປກັບໃຜ? ກັບກົງມີ. ໂອ້ ສາວກົງມີກໍໄປມື້ນີ້. ໂດຍ. ພີ່ນ້ອງທາງເຮົານີ້ໄປຫວຽດຫຼາຍໄດ໋ຊ່ວງນີ້ ເພາະວ່ານ້ຳມັນມັນຈະຄ່ອນຂ້າງຈະຖືກແດ່ພີ່ນ້ອງຢູ່ພຸ້ນເນາະ. ໂດຍ. ແຕ່ທຳອິດນີ້ມັນໝົດເຫັນ. ໂອ້ ນ້ອງກໍໄປຊື້ຢູ່ເທິງອີກ. ເຂົາວ່າໝົດແລ້ວ. ນ້ອງໝາເພິ່ນກໍຊອມຄັກຊ້ຳພີ່ນ້ອງເອີຍເນາະ. ຫາກໍມາຮອດຂ້ອຍກໍໄດ້ພີ່ນ້ອງເອີຍເນາະ ກໍເລີຍແວະມາຫາເນາະ ກ່ອນຊິຄ່ຳພີ່ນ້ອງເອີຍເນາະ. ບັນຍາກາດຕອນຄ່ຳໆມື້ນີ້ເນາະ ມາຮອດເກືອບອັນ 6 ໂມງແລງເນາະ ເພື່ອແວະຫຼາຍທາງພີ່ນ້ອງເອີຍ. ມື້ອື່ນຢູ່ເຮືອນບໍ່? ມື້ອື່ນບໍ່? ໄປເບິ່ງເຂົາທາງສວນ. ໄກບໍ່? ບໍ່ໄດ້ໄກ. ທາງໃດ? ທາງພູ້ນ. ພູ້ນ. ໂດຍ. ໂອເຄ ໂອເຄເນາະ ຖ້າວ່າມີເວລາຊິໄປພາພີ່ພານ້ອງໄປເບິ່ງສວນນ້ອງເພິ່ນພີ່ນ້ອງເອີຍ. ເອົ້າ ບໍ່ແມ່ນສວນເຈົ້າບໍ່ຊະ ອັນນີ້ ຫຼັງບ້ານນີ້? ແມ່ນ. ອັນນີ້ ບໍ່ ຕົວນີ້ບໍ່ແມ່ນ ຕົວນີ້. ດຽວໄປຕິດຕາມເບິ່ງມື້ອື່ນນະພີ່ນ້ອງເອີຍເນາະ ຊິພາພີ່ພານ້ອງໄປຖາງໄຮ່ຊ່ອຍນ້ອງເພິ່ນມື້ອື່ນເດີເນາະ. ຮ້ອນໄປຊີ້ ໂອ້ຍ ບໍ່ໄຫວດອກຂ້ອຍເນາະ ເປັນລົມໄດ໋ນີ້ພີ່ນ້ອງເອີຍ. ໄປຖາງໄຮ່ຍາມຮ້ອນຊ້ຳ ປາດໂທ້. ນ້ອງວ່າຊິຖາງເອງ ເຫັນແຕ່ແບບວ່າວຽກມັນຫຼາຍ ແລະຢ້ານເວລາຈູດໄຮ່ແລ້ວບໍ່ມີເວລາອີກເດ້. ແລ້ວກໍສວນມັນນຳເຫັນ ໄປຈ້າງເຂົາ ແຟນເຂົາຢາກໄດ້. ປາທູມື້ນີ້ພີ່ນ້ອງເອີຍເນາະ. ໂດຍ ເພິ່ນໄດ້ກິນອາຫານທະເລມື້ນີ້ພີ່ນ້ອງເນາະ. ອັນນີ້ອັນ ບ່າວຈັນເອົາຂະໜົມມາຝາກເນາະ ລັກເອົານຳອັນນະຄູ່ແຝດເຈົ້າຢູ່ເຮືອນ ແມ່ນ້ອງເຊີ. ໂອ້ ເຫັນຄລິບມື້ນັ້ນ. ທີ່ໃດກໍ? ເຫັນຄລິບ ເຫັນຄລິບ ອ້າຍໃສ່ນຳກັນກັບເອື້ອຍລາວ ຄືບໍ່? ແລ້ວແມ່ໃຈດີເວົ້າວ່າ ອ້າວ ຄືຄືແທ້ ແຕ່ວ່າລາວຂາວ ເຈົ້າດຳລາວ. ບໍ່ ຄືກັນ ຄວາມຂາວຄືກັນ ແຕ່ໜ້າຊິໂຕນັ້ນນະ ໃສ່ຟິວເຕີແດ່. ໂດຍ ເປັນຮູບຊິໃສ່ຟິວເຕີແດ່ໂຕນັ້ນເນາະ. ໂດຍ ຄວາມຂາວຄວາມອັນນັ້ນນະ ສ່ຳກັນ ແມ່ນ້ອງເຊີເພິ່ນກໍເຂັ້ມຄືກັນເນາະ. ເອົາ ຂອບໃຈ ມາຕ້ອນເດີ ອາຈານ ແລະແມ່ນ້ອງເຊີນຳເດີ. ໂອ້ຍ ໃຫ້ຮັກກັນຕະຫຼອດໄປເດີສອງຄົນ. ໂດຍ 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 ພີ່ນ້ອງເອີຍເນາະ. ໂດຍ ໃຫ້ຮັກແພງກັນແບບນີ້ຕະຫຼອດໄປເດີ. ເຈົ້າເນາະ ກະເອົາ ພີ່ນ້ອງເອີຍເນາະ ກະນີ້ແຫຼະເນາະ ເອົາຂະໜົມລາວມາຝາກ ລາວກະເອົາໄປຝາກອັນຄູ່ແຝດຂ້ອຍແດ່ຊັ້ນ ລາວວ່າ ພີ່ນ້ອງເອີຍ ກະເລີຍມາລອງເບິ່ງເນາະ. ໂດຍ ຂະໂມຍເອົານຳລາວ ບໍ່ໄດ້ຈ່າຍເງິນລາວຊ້ຳ ເພິ່ນຂາຍຂອງຢູ່ເຮືອນເນາະ ກັບເພິ່ນເອົາລູກຢູ່ເຮືອນ. ທາງບ່າວຈັນກໍມີແຕ່ອອກງານມາແບບນີ້ແຫຼະພີ່ນ້ອງເອີຍເນາະ ຫ່າງ ມາຫຼັບມານອນຢູ່ປະມານ ບາງເທື່ອກໍອາທິດໜຶ່ງ ບາງເທື່ອກໍສອງສາມມື້ກັບເມືອຊີ້ນະເນາະ. ບໍ່ໄດ້ຢູ່ເຫິງ ເພາະວ່າຄິດຮອດລູກສາວ. ງາມເນາະ. ງາມ ແມ່ນບໍ່? ມີແຕ່ຫຼາຍຄົນກໍມີແຕ່ຍ້ອງວ່າເປັນຕາແພງເນາະ ສາວຕາດຳເຮົາພີ່ນ້ອງເອີຍ. ໂດຍ ໃຜກໍວ່າ ມີລູກບ່າວຈັນງາມບໍ່ ຫຼໍ່ ໃຜກໍວ່າງາມເດ້. ໃຜຈະດີເວົ້າງາມແຮງເນາະ ຕາລາວກໍງາມເບິດ. ຄົນຕາໃຫຍ່. ໂດຍ ເນາະ ມື້ນີ້ກໍໄປສົ່ງໂຮງຮຽນແລ້ວກໍມາພີ່ນ້ອງເອີຍເນາະ. ມື້ອື່ນເປັນວັນເສົາວັນອາທິດເພິ່ນຢູ່ກັບແມ່ເພິ່ນເນາະ. ຈັກປີແລ້ວ? 4 ປີ 4 ປີປາຍ ຮຽນອະນຸບານ 2. ຄືແບບວ່າຄືລູກຝຣັ່ງລູກຫຍັງບໍ່ ຕາລາວ ໃຫຍ່ໆ ຄ້າຍຄົນແຂກເນາະ. ໂດຍ ຄົນຢູ່ທາງພຸ້ນເນາະ ປະເທດນອກ ຕາລາວ. ໂອ້ຍ ພີ່ນ້ອງເອີຍ ໃຜກໍບໍ່ໄດ້ວ່າຄືພໍ່ຄືແມ່ເດ້ເນາະ. ໂດຍ ຈັກຄືໃຜ ລາວຈັກຄືໃຜ ພີ່ນ້ອງເອີຍ. ແມ່ນບໍ່? ຄືຂ້ອຍບໍ່? ໂດຍ. ໂອ້ຍ ບໍ່ຄືຂ້ອຍວ່າ. ຄື ເປັນຫຍັງຊິບໍ່ຄື? ຄັນບໍ່ຄືອ້າຍ ບໍ່ຄື. ເນາະ ຫຼາຍຄົນວ່າບໍ່ຄືພໍ່ຄືແມ່ຢູ່ ບາງຄົນກໍວ່າບໍ່ຄື ພີ່ນ້ອງເອີຍເນາະ. ມັນ ລາວໄປຜູ້ດຽວລາວ. ພີ່ນ້ອງເອີຍ ອັນແອ່ງນ້ຳແອ່ງຫຍັງກໍບໍ່ມີເນາະ ມີແຕ່ຫິ້ວໄປສ່ຳນີ້ແຫຼະ. ອັນພໍບໍ່? ບໍ່ໄດ້ມີບໍ່ກະຖັງນ້ຳໃຫຍ່ໆ? ຄັນວ່າໝົດຕັກຄືນແບບນັ້ນ. ຄັນເບິດແລ້ວກໍໄປ ມີຢູ່ກະຖັງສີຂຽວ ແຕ່ນ້ອງບໍ່ໄດ້ໄປນຳ. ກັບມັນກໍບໍ່ໄດ້ໄກນະເນາະ ຢູ່ພາກທາງນີ້ເນາະ. ໂດຍ ແລ່ນໄປຫິ້ວເອົາ ເລັກໆນ້ອຍໆ. ຊິເຮັດເມນູຫຍັງບັດນີ້ກິນ? ແກງ. ແກງເອົາ. ໂດຍ ແກງໃສ່ຜັກ? ບໍ່ ໃສ່ແຕ່ປາ ໜໍ່ໄມ້ສົ້ມ. ອໍ ໃສ່ໜໍ່ໄມ້ສົ້ມ. ໂດຍ ໂອ້ ຄືບໍ່ເອົາຜັກໃສ່ນຳແດ່? ນີ້ຜັກດອກແຄເນາະ ບໍ່ເວົ້າເປັນເບື່ອໄດ໋ເນາະ ແກງໄປທຸກທີບເນາະ. ກິນ. ເຄີຍບໍ່? ເຄີຍບໍ່ ອັນແກງດອກແຄໃສ່ປາ ເຄີຍບໍ່? ເຄີຍ. ແກງໄດ້ບໍ່? ໂດຍ. ຕົ້ມເອົາດອກແຄເນາະ ຕົ້ມຈ້ຳແຈ່ວ ຈັ່ງແຊບ ໜຶ້ງນະ ໜຶ້ງເອົາຫັ້ນນະ. ວ່າແລ້ວ ແລ້ວນ້ອງລ້າງປາ ນ້ອງເອົາໃຫ້ເນາະ. ມື້ອື່ນກ່ອນກໍໄດ້ ມັນຄ່ຳແລ້ວ ຢ້ານເພິ່ນນອນເດ້. ໃຜນອນ? ດອກແຄແຫຼະ. ດອກແຄນອນ. ເພິ່ນເອົາ ເພິ່ນນອນເດ້ ເພິ່ນຢູ່ບໍ່ໄປຕ້ອງ ເພິ່ນກໍຢ່າ ແລ້ວເອົາມື້ອື່ນກ່ອນ ມື້ແຈ້ງຫູແຈ້ງຕາກ່ອນເນາະ. ກັບມື້ນີ້ກໍອັນ ຊ່າງແມ່ນ້ອງແຕງຈິງເພິ່ນເອົາໄກ່ບໍ່? ໄກ່ເພິ່ນຊື້ມານະ ມັນເສຍ ມັນຕາຍເນາະ ເພິ່ນກໍຊິໄດ້ອັນພາກັນກິນອັນນັ້ນແຫຼະເນາະ ມື້ອື່ນກ່ອນພີ່ນ້ອງເອີຍ. ແຕ່ລະມື້ກໍມີໝູ່ຄູ່ມາດິນນຳຫຼາຍຄືເກົ່າແຫຼະເນາະ. ແບບວ່າທີມອ້າຍບໍ່? ແມ່ນ ທີມງານກໍມາ. ເອອຸ່ນຄືເກົ່າເນາະ ຫຼາຍຄືເກົ່າເນາະ. ພີ່ນ້ອງເອີຍ ເອົາ ເຮັດກິນ ເຮັດກິນ. ເບິ່ງເພິ່ນແກງປາມື້ນີ້ພີ່ນ້ອງເອີຍເນາະ. ໂດຍ. ຕອນຄ່ຳໆແລ້ວເນາະ ມື້ນີ້ຮ້ອນເນາະ. ຮ້ອນ ຮ້ອນແຮງ. ໂດຍ. ອອກໄປທາງສວນມື້ເຊົ້ານີ້ກະບໍ່ຮອດ 11 ໂມງກະມາແລ້ວ ມັນຮ້ອນແຮງ. ເນາະ ອັນນີ້ຄືອັນກັບເຂົ້າກິນ. ໂດຍ. ສາວນ້ອງກອງມີເພິ່ນນັ້ນນະ ພີ່ນ້ອງເນາະ. ນ້ອງກອງມີກໍໄດ້ບໍ່ປາ? ກອງມີລາວຊື້ປາດຸກ. ໂອ້ ມາກິນແກງປາດຸກນຳສາວກອງມີພຸ້ນບໍ່ຊັ້ນເນາະ? ແກງປາທູບໍ່ຢາກບໍ່? ຢ້ານວ່າລາວແກງສຸກກ່ອນບໍ່ ທາງນັ້ນເນາະ ມາກິນທາງນັ້ນນະ ຈຶ່ງມາກິນທາງນີ້. ເອົາ ພີ່ນ້ອງເອີຍເນາະ ໄປ ລົງໄປເຮັດບາດນີ້ ພີ່ນ້ອງເອີຍ. ອຶບ ອຶບ ໂອ້ ຮ້ອນ ບໍ່ໄຫວ ຈູຟືນຈູໄຟໃນຍາມແບບນີ້ນີ້. ໂອ້ ພີ່ນ້ອງເອີຍ ພີ່ທາງນີ້ເພິ່ນມາລັກອັນຜັກແຫຼະທາງນີ້. ສະບາຍດີນ້ອງກອງມີ ພີ່ນ້ອງເອີຍເນາະ. ວ່າພາກັນໄປທ່ຽວອັນຫວຽດບໍ່ມື້ນີ້? ຊື້ນ້ຳມັນຊື່ໆ. ນ້ຳມັນຖືກຢູ່ ຢູ່ພຸ້ນເນາະ. ດຽວຊິພາກັນອັນໄປເຕີມຢູ່. ໂອ້ ຜັກຫົມກະເກີດນຳບໍ່ທັນເນາະ ພີ່ນ້ອງເນາະ. ກິນເກັ່ງໂພດ ປົງນຳກະບໍ່ທັນ. ນີ້ເປັນອັນອາຫານການກິນເບິດຂອງອັນຮົ້ວສວນນ້ອງເພິ່ນນຳມື້ນີ້ ພີ່ນ້ອງເອີຍ. ດອກຄົງດອກແຄມີຄົບເນາະ. ໝາກ ຮະ ກິນຢູ່ ແກງໃສ່ໜໍ່ໄມ້ເນາະ ແຊບເດ້. ແຕ່ວ່າແຕ່ແລກໆພຸ້ນນັ້ນ ກິນບໍ່ໄດ້ ມັນໝິ່ນ ກິນມັນແຮງ. ແຕ່ວ່າບາດພໍແກງໃສ່ກັບອັນແບບໄປຝັ່ງໄທ ແຕ່ຄົນໄທເພິ່ນແກງໃສ່ໝູໃສ່ຫຍັງຫັ້ນນະ ມັນກໍເລີຍແບບວ່າມັນກິນມັນບໍ່ແຮງເນາະ ກິນໄດ້ຢູ່. ເອົາ ນ້ອງໆເພິ່ນພາກັນເຮັດຢູ່ເຮັດກິນ ພີ່ນ້ອງເອີຍເນາະ. ນີ້ ໂອ້ ນີ້ກໍຕົ້ນໝາກກະຖິນ ໝາກເຂືອ ໝາກແຂ້ງ ຄົບເບິດເລີຍເນາະ ດິນເນາະ. ບໍ່ທຳມະດາເດີພີ່ນ້ອງເອີຍ ມີຄົບເບິດເລີຍ. ນີ້ຜັກນາງດົງນາງເລີດເນາະ ເຕັມເບິດເລີຍ ບ້ານຟືນບ້ານໄຟ. ຮະ ພີ່ນ້ອງເອີຍ ເຕັມໄປດ້ວຍຜົນລະປູກ. ແກງປາດຸກບໍ່? ເຮີ້ຍ ໃສ່ແກງປາດຸກບໍ່? ເອົາ ຊຸມເຈົ້າເຮັດຢູ່ເຮັດກິນຊະ ທາງທ່ານເມືອ ທາງອ້າຍກະຊິຂໍໂຕເມືອຫາອາບນ້ຳອາບທ່າກ່ອນ ພີ່ນ້ອງເອີຍ ຫາກະມາຮອດ. ຮະ? ໂອ້ຍ ກິນໂລດ ກິນໂລດ ຢ້ານຊຸມເຈົ້າບໍ່ອີ່ມເດ້ເນາະ ຂ້ອຍກິນຫຼາຍເດ້ ຂ້ອຍກິນຫຼາຍເດ້. ພຸ້ນແຫຼະ ເມືອຢູ່ບ້ານອັນທີມງານເພິ່ນແຫຼະ ພີ່ນ້ອງເອີຍເນາະ. ເຄີຍເມືອເຫັນຢູ່ບໍ່? ທີມງານເມືອເຮືອນພຸ້ນ ເຮືອນຊຸມຂ້ອຍຢູ່ນະ ບໍ່ເຄີຍ ບໍ່ເຄີຍໄປ. ໂອເຄ ເຫັນແຕ່ເຂົ້ານ້ອງກົກມີອັນນັ້ນ ລະວັງເດີ ໝູໝາກິນເດີ. ເອົາ ແວະເຂົ້າມາດິນມາແອ່ນນຳນ້ອງເພິ່ນຕອນບັນຍາກາດຄ່ຳໆເດີພີ່ນ້ອງເນາະ. ມື້ນີ້ຊິຂໍໂຕກັບກ່ອນ. ອີ່ຫຍັງນີ້? ໂອ້ຍ ກິນເລີຍ ເອົາເລີຍເນາະ. ບໍ່ ນ້ອງຊື້ມາແຕ່ຫວຽດ ແບບວ່າມາຝາກທີມງານ. ມັນໄອຢູ່ ມັນຫວານ. ເອົາຈັກ ໂອ້ ມັນບໍ່ໄດ້ຫວານປານໃດ ບໍ່ສຽງ ຊິມ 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 ຊິມນະ. ງຸດຫວານຢູ່ ຊ່ວງນີ້ມັນໄອ ເປັນໄອຫຼາຍ. ໂດຍ. ຍັງບໍ່ເຊົາຢູ່ພີ່ນ້ອງເອີຍເນາະ. ຫາກະເຫັນວ່າສຽງຫາກະກັບມາໜ້ອຍໜຶ່ງເນາະ. ເອົາ ຫາເຮັດກິນຊະເດີ ຊະເດີ. ດຽວມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່ເນາະ. ມື້ນີ້ໄປປ່າກ່ອນເນາະ ເມືອຫາເອົາຜ້າເອົາແພໄວ້ກ່ອນພີ່ນ້ອງເອີຍເນາະ. ໄປ ສະບາຍດີ. ເມືອປ່າເດີນ້ອງກົງມີ ເຮັດກິນໂລດເດີ. ກິນໂລດ ກິນໂລດ. ໝຸນຫົວໝຸນແຄຢູ່ທາງນັ້ນພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ທາງກໍງາມ ເຮືອນ ໂອ້ ຫ້ອງນ້ຳແລ້ວລະບໍ່ນ້ອງກົງມີ? ໂອ້ຍ ພີ່ນ້ອງເອີຍ ຍັງບໍ່ໄດ້ເຂົ້າບໍ່ໄດ້ແລ້ວອັນນີ້ເນາະ. ຍັງບໍ່ແລ້ວເທື່ອ. ແຕ່ວ່າໃກ້ແລ້ວແຫຼະເນາະ ເພິ່ນກຳລັງຊົງກຳລັງສາບຢູ່. ໃຄຢູ່ ນ້ຳມັນຢູ່ໃກ້ພີ່ນ້ອງເອີຍເນາະ ນ້ຳຢູ່ໃກ້. ເນາະ ກະສຳລັບເຮືອນນ້ອງໃຈດີເພິ່ນກະແຕ່ງຈິງເນາະ ນ້ອງແຕ່ງຈິງກະມີບ້ານທີ່ງາມ ແລ້ວກະຖະໜົນກະງາມເນາະ. ອັນນີ້ກະເຮືອນນ້ອງກອງມີເພິ່ນເນາະ ກະຖືວ່າງົດງາມເນາະ ເຮືອນໃກ້ທາງພີ່ນ້ອງເອີຍ ແຕ່ວ່າຂາດແຕ່ໄຟເນາະ ໄຟກັບສັນຍານພີ່ນ້ອງເອີຍ ສັນຍານໂທລະສັບບໍ່ຄ່ອຍມີເນາະ. ກະ ໂອ້ ຈັ່ງໃດກະ ພີ່ນ້ອງລຸ້ນເປັນກຳລັງແຮງໃຈໃຫ້ພວກນ້ອງເພິ່ນແລ້ວກັນເດີເນາະ. ສຳລັບມື້ນີ້ທາງບ່າວຈັນຂໍໂຕກ່ອນ ໄປພີ່ນ້ອງເອີຍເນາະ ມາດິນມາແອ່ນກັບສາວສີດອກແຄເນາະ. ໂອ້ຍ ມາເບິ່ງນຳຊ່ອຍຂ້ອຍນີ້ຢູ່ນີ້ ເຮັດອີ່ໃດມັນຊິອອກອັນນີ້ ຮະ ເອົາປັ້ນທຸບໃສ່ມັນ ຍົກໃນເດ້ ເອີຍ ທຸບເບິ່ງຢູ່ຫັ້ນ ປັ້ນທຸບເບິ່ງຢູ່ ຈັກວ່າມັນອອກຢູ່ບໍ່ຈັກ. ໂອ້ຍ ບໍ່ມີໃດ ມັນບໍ່ໄດ້ມີໃດ. ເອີຍ ນີ້ຕ້ອງຫັນ ເອີ ຕ້ອງຫັນໃຫ້ເພິ່ນເຄາະອອກເຈື່ອໆແຫຼະເນາະ ແລ້ວກໍຍູ້ອອກແລ້ວ. ເຮົາຂຶ້ນນັ້ນຊັອດໃຫ້ເບິ່ງຢູ່ພີ່ນ້ອງ ມັນເປັນທາງແຄບ ນ້ອງເພິ່ນມາໄວ ກະທາງມັນຄົດ ນ້ອງເພິ່ນບໍ່ເຫັນລົດບ່າວຈັນນະ. ຈັ່ງກະຫັນຕົງນີ້ກໍໄດ້. ຕົວນີ້ ກະບໍ່ໄດ້ ແລ້ວກໍຍູ້ອອກໄດ້ ອ້າຍບໍ່ໄດ້ຄຽດນ້ອງເພິ່ນດອກ ຄິດວ່າບໍ່ໄດ້ຕຳດ້ວຍຊ້ຳ ເພາະວ່າບໍ່ໄດ້ຍິນສຽງປຸປິເລີຍນະຕອນນະ. ໄຟມັນບໍ່ໄດ້ແຕກ. ບໍ່ໄດ້ແຕກ ມັນບຸບເຂົ້າຊື່ ໆ ບຸບເຂົ້າແລ້ວຍູ້ອອກກໍໄດ້. ເອີ ຍົກອອກ ເຮັດໄດ້ຊະເນາະ ລົດລາງມັນກໍຍ່ອມມີການບາດມີແຜເນາະ ທຳມະດາ. ເບິ່ງແດ່ ລົດຂ້ອຍໄປໝົດແລ້ວ. ເບິດແລ້ວນະ. ເອີ ໄປໝົດແລ້ວ. ປ້າ ຂ້ອຍຄິດວ່າຕົກໃຈແຮງອີ່ຫຼີພວກມັນນະ. ລົດເຈົ້າດັງແລ້ວບໍ່ພວງມາໄລ? ກຳລັງຄ່ອຍງອກໆໆໆໜ້ອຍໜຶ່ງ. ດັງແລ້ວບໍ່? ໃກ້ແລ້ວ ຍັງບໍ່ດົນ. ຈັກທີ່ໃດເນາະ ເປັນອັນດຽວກັນເບິດເນາະ. ບໍ່ໄດ້. ຍີ່ຫໍ້ນີ້ນັ້ນກະຖືວ່າບໍ່ຜ່ານພີ່ນ້ອງເອີຍ. ບໍ່ໄດ້ດອກ ລະບົບພວງມາໄລ. ຈັ່ງອື່ນດີເບິດເນາະ ກັບພວງມາໄລມີສຽງດັງກຶກໆໆ. ເຄີຍອັນວ່າໃຫ້ສູນເພິ່ນ ຫຍັງໃຫ້ອັນນັ້ນ ຫຍັງເຊວບໍ່? ສົ່ງໃຫ້ເຊວແລ້ວ ແລ້ວກໍງຽບເລີຍ. ເພິ່ນເຊວເພິ່ນກໍຫາຕົ້ນເຫດບໍ່ພໍ້ເນາະ. ລ່າສຸດນີ້ທາງບ່າວຈັນໄປຖາມທາງຜູ້ສ້ອມເນາະ ຢູ່ສູນນີ້ນະເນາະ ເພິ່ນວ່າມັນເປັນລະບົບພວງມາໄລຕໍ່ ມັນຊິເປັນຂໍ້ຕໍ່ ເວລາເຮົາຊົນອີ່ຫຍັງກັນນະ ພວງມາໄລນະ ມັນຊິຫັກອອກເປັນທ່ອນໆໆ ແລ້ວມັນຊິບໍ່ກະແທກກັບຄົນຂັບ ເພິ່ນວ່ານະ. ແລ້ວສາເຫດໃຫ້ມັນດັງ ມັນຄອນຫັ້ນນະ ກະລັກກຶກໆໆ ນີ້ ຄອນແບບນີ້ກໍບໍ່ໄຫວ ເນາະ ແຕ່ຢ້ານຊັ້ນ. ຂ້ອຍຢ້ານມັນຫັກອອກຊັ້ນ. ເອົ້າ ເຮົາແລ່ນຊື່ໆ ກໍຍັງດັງຕຶກໆເດ້ໃນຖະໜົນ. ຄືລົດອັນຄ້າຍໆກັບລົດ 78 78 ຂ້ອຍອັນຕະ ກີ້ ຄັນເກົ່າຂ້ອຍຂາຍໄປນັ້ນ ຍ້າຍພວງກໍຈິງ ແຕ່ວ່າບໍ່ໄດ້ດັງ. ບໍ່ດັງ. ຂັບມາຈົນເປັນປີປາຍ. ຄັນຂ້ອຍຂາຍລ່າສຸດນີ້ກໍສະໝ້ອຍບໍ່ມີ. ແຕ່ຄັນນີ້ດັງຕັ້ງແຕ່ຊ່ວງ ເຮົາລ້ຽວເນາະ ເວລາເຮົາລ້ຽວຍັງດັງແຮງ. ເຮົາລ້ຽວ ມັນຊິດັງກຶກໆໆໆໃນພວງມາໄລມັນນະ. ຢູ່ຊ່ວງກາງມັນນະນະ ຊ່ວງແຖວອັນ ແມ່ນ ແຕ່ວ່າຂອງໝູ່ຍັງຈະດັງບໍ່ແຮງເນາະ. ຂ້ອຍ ຂອງຂ້ອຍຍັງບໍ່ແຮງປານໃດ. ຂອງບ່າວບຸນແຮງແລ້ວ. ແຮງແລ້ວບໍ່? ແຮງແລ້ວ. ແບບດຽວກັນ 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 ແບບດຽວກັນເບິດ. ຂອງເຈົ້າ ຂອງບ່າວບຸນສາລະວັນ ຂອງບ່າວດີ ສຽງກັນດັງ ແຕ່ສຽງ ແຕ່ວ່າຍັງບໍ່ແຮງ. ແມ່ນ ມັນຢູ່ນຳຄົນຂັບນຳ. ຂອງຂ້ອຍກໍຍັງບໍ່ດົນ ໃກ້ແລ້ວ. ສະແດງວ່າຄັນເປັນເບິດທຸກຄັນຊິແກ້ບໍ່ໄດ້ເນາະ. ແກ້ບໍ່ໄດ້ ເພິ່ນວ່າມັນເປັນນຳອັນນ່າ ຂໍ້ຕໍ່ພວງມາໄລ ເພິ່ນເຮັດແບບລະບົບແບບວ່າມັນ ລະບົບພວງມາໄລຕໍ່ເປັນທ່ອນ ເປັນທ່ອນໄວ້ ແບບວ່າປ້ອງກັນແຮງກະແທກ. ແຕ່ວ່າຢ້ານແຕ່ມັນຫຼຸດຕອນແລ່ນເດ້. ຈັ່ງວ່າແຫຼະ ຄ່ອຍເອົາ ເນາະ. ເອົາ ສະບາຍດີເດີ. ເອີ ໄປໆ ພີ່ນ້ອງເອີຍເນາະ ເມືອຫາອາບນ້ຳທ່າກ່ອນ. ໂອ້ ຮ້ອນ. ໄກ່ ບໍ່ຈັນ ກິນເຂົ້າກ່ອນ. ຮະ? ກິນເຂົ້າຕົ້ມປາ. ໂອ້ຍ ບໍ່ເປັນຫຍັງ ເມືອອັນສູ່ກັນກິນຢູ່ເຮືອນກໍໄດ້ລູກເອີຍ. ມາຍາວກຳລັງຕົ້ມຢູ່ລູກ. ເອີ ເນາະ ຂອບໃຈເດີ ຂອບໃຈຫຼາຍໆ. ເອົາໄວ້ກິນກ່ອນມື້ນີ້ ມື້ໜ້າ. ເອົາໄວ້ເຮັດກິນໂລດ ຊຸມເຈົ້າເຮັດກິນໂລດ ພີ່ນ້ອງເອີຍເນາະ. ໄປພຸ້ນລະ ພໍ້ກັນຢູ່ເຮືອນເຊົ່າເຂົ້າຊື້ ພີ່ນ້ອງເອີຍ ເຈີກັນເນາະ ໄປ.